ເອົາແລ້ວ ເກວົງຍັບເຂົ້າໄປ ໂຕ້ ເຈົ້າສະຫຼາດຫຼາຍ ກຳມະການຕັດສິນວ່າຈັ່ງໃດ ວ່າຈັ່ງໃດ ເກວົງໄຫວບໍ່ ເກວົງໄຫວບໍ່ ຍັງໄຫວບໍ່ ໄຫວບໍ່ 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 ບໍ່ໄຫວ ກຳມະການຊູໄມ້ເຈ້ ເຈ້ ເຈ້ວົງເລີຍ ຮະ ບໍ່ເປັນເດເວີຍ ມາ ມາ ເຂົ້າມາ ເຈົ້າຢ່າຂີ້ດັງ ເຈົ້າຢ່າຂີ້ດັງ ເຂົາບອກໄຫວເຕະຂາເຈ້ວົງມາ ອອກມາ ອອກມາ ມາເລີຍ ຢ່າເຕະຂາກັນ ເຫັນບໍ່ ເຮົາຍ່າງຫັ້ນ ເຫັນບໍ່ ເຫັນບໍ່ ເຕະເຮົານີ້ມາ ເຂົ້າມາ ເຈ້ໄຫວເຂົ້າມາ ມາ ເຂົ້າມາ ກຳມະການເຂົ້າມາເລີຍ ເອົາມາ ໂອ້ຍ ບໍ່ແມ່ນຢ້ານເຈ້ວົງແກ້ແລ້ວບໍ່ ບາດນີ້ມາ ເຈ້ວົງ ຂໍໂທດມັນ ມາ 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 ໄດ້ ເຈ້ວົງ ເຈ້ໄຫວ ເຈ້ໄຫວ ມາ ມາ ຢ່າໄປຕີເຂົາ ຢ່າໄປຕີເຂົາ ມາ ອອກມາເລີຍ ເຈ້ວົງ ເຈ້ໄຫວ ເອົາຂຶ້ນໄດ້ບໍ່ ເຈ້ໄຫວ ຢູ່ເມືອງສີແດງ ໄດ້ ໄດ້ ປາດເຂົ້າມາ ເຈ້ວົງສວນ ຢ່າຕີເຂົາ ປາດແລ້ວ ປາດເຂົ້າມາແລ້ວ ເຈ້ໄຫວ ໄຫວ ປາດຊ້າຍ ປາດຂວາ ໂອ້ຍ ເອົາແລ້ວ ພໍແລ້ວ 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 ເອົາ ກຳມະການເຮົາກໍມາຊູມືກັນເລີຍນະ ເພິ່ນຍັງມາ ເອົາ ເຈົ້າໄດ້ແລ້ວມາ ເອົາເລີຍ ຂອງເຈ້ຂຶ້ນມາ ເຈ້ໄຫວຍັງ ເຈ້ວົງວ່າຈັ່ງໃດມາ ອອກມາເລີຍ ກຳມະການສັ່ງເລີຍ ມາ ທຸກຄົນທຸກຄົນຍອມກັນ ມັນຄາໃຈ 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 ມັນກໍບໍ່ໄດ້ ເຈ້ວົງ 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 ໂອ້ຍ ຕ້ອງລຸກໃຫ້ໄວ ລຸກໃຫ້ໄວ ເລີ່ມແລ້ວພີ່ນ້ອງຂອງເຮົາ ມາ ເຫັນກັນເບິດຈົບ ພີ່ນ້ອງຂອງເຮົາ ຂໍເຊີນ.